າມຕິດຊີວິດຄົນລາວໃນກຸງເທບ ມື້ນີ້ລາຈະພາທຸກຄົນໄປໄຫວ້ພະກັນ. ເຊິ່ງສະຖານທີ່ທີ່ລາຈະພາໄປນັ້ນກໍຄືສານເຈົ້າໄຕ້ຮົງກົງຢົກຂາວ ເປັນສານເຈົ້າແຫ່ງໃໝ່ ໃຈກາງສາທອນ. ມື້ນີ້ຫຼັງຈາກເລີກວຽກ ລາກະນັດກັບໝູ່ເພື່ອທີ່ຈະໄປໄຫວ້ສານເຈົ້າ. ກ່ອນອື່ນໝົດເຮົາກໍຈະຍ່າງໄປຂຶ້ນ BTS ຢູ່ຊ່ອງນົນຊີ. ການເດີນທາງກໍງ່າຍແສນງ່າຍທຸກຄົນ, ພວກເຮົາຈະນັ່ງ BTS ໄປພຽງແຕ່ສອງສະຖານີ ໄປລົງ BTS ສຸລະສັກ ທາງອອກ 2 ແລ້ວຍ່າງຕໍ່ໄປອີກພຽງ 600 ເມດ. ແລະຕອນນີ້ພວກເຮົາກໍມາຮອດແລ້ວ ສານເຈົ້າໄຕ້ຮົງກົງຢົກຂາວ. ຕອນນີ້ແດດກຳລັງຮ້ອນແຮງ ເພາະວ່າຫາກະ 4 ໂມງເຄິ່ງ. ດຽວລັດກັບໝູ່ຈະພາທຸກຄົນເຂົ້າໄປຊົມບັນຍາກາດທາງໃນ ແລະສະຖາປັດຕະຍະກຳໃນສານເຈົ້າກັນ. ຮູ້ສຶກວ່າຄົນຫຼາຍແຮງທຸກຄົນ, ຂະໜາດພວກເຮົາມາວັນທຳມະດາຄົນກໍຍັງຫຼາຍ. ຄິດວ່າວັນເສົາອາທິດຄົນໜ້າຈະຫຼາຍກວ່ານີ້ ຫຼືວ່າວັນຊ່ວງເທດສະການຄົນແຮ່ງຈະຫຼາຍກວ່ານີ້. ທຸກຄົນ, ສານເຈົ້າແຫ່ງນີ້ສ້າງຂຶ້ນໂດຍມູນນິທິປໍເຕັກຕຶງ. ໄຮໄລທີ່ສຳຄັນກໍຄືອົງຫຼວງປູ່ໄຕ້ຮົງກົງ ທີ່ແກະສະຫຼັກຈາກຫີນຢົກຂາວ, ເຊິ່ງນັບເປັນໜຶ່ງໃນອົງຫີນຢົກຂາວທີ່ໃຫຍ່ທີ່ສຸດແຫ່ງໜຶ່ງໃນປະເທດໄທເລີຍ. ໂດຍທາງໃນສານເຈົ້າກໍຈະໂດດເດັ່ນໄປດ້ວຍສະຖາປັດຕະຍະກຳແບບຈີນແຕ້ຈິ๋ວຕອນໃຕ້ແບບບູຮານ ຜະສົມຜະສານກັບງານແກະສະຫຼັກໄມ້. ໄຫວ້ດ້ານໃນແລ້ວ ລາຈະພາທຸກຄົນມາໄຫວ້ດ້ານນອກກັນ. ການໄຫວ້ກໍງ່າຍໆ ພຽງແຕ່ທຸກຄົນມາບູຊາເອົາທູບທຽນ ແລະເຄື່ອງໄຫວ້ຢູ່ດ້ານນອກນີ້ໄດ້ເລີຍ. ຫຼັງຈາກນັ້ນພວກເຮົາກໍສາມາດໄປໄຫວ້ຕາມຈຸດຕ່າງໆທີ່ເພິ່ນຂຽນປ້າຍໄວ້ເລີຍ, ຈະມີຈຸດທີ 1 ທີ 2 ແລະທີ 3 ຫຼືຖ້າໃຜຢາກທຳບຸນໂລງສົບ, ຫຼຸມຝັງສົບ ກໍສາມາດມາເຄົາເຕີນີ້ໄດ້ເລີຍ, ເພິ່ນມີພະນັກງານຄອຍໃຫ້ບໍລິການ. ຫຼືຖ້າໃຜໄຫວ້ພະມາເມື່ອຍໆ ກໍສາມາດຮັບນ້ຳຟຣີຢູ່ຈຸດນີ້ໄດ້ເລີຍ. ເອົາເປັນວ່າຖ້າໃຜຢາກມາໄຫວ້ພະທຳບຸນກໍສາມາດມາໄດ້ເລີຍ, ເພິ່ນເປີດທຸກມື້ຕັ້ງແຕ່ 7 ໂມງເຊົ້າຈົນຮອດ 6 ໂມງແລງເດີ. ຫຼັງຈາກເສັດສິ້ນພາລະກິດຢູ່ສານເຈົ້າ ກໍພາກັນມາກິນເຂົ້າຢູ່ໂຣບິນສັນບາງລັກ ເພາະວ່າຕອນນີ້ຫິວແຮງທຸກຄົນ. ເມນູທີ່ສັ່ງມາກິນກໍເປັນພວກໝີ່ເຫຼືອງ ແລ້ວກໍຕຳແຊບໆ ເໝາະກັບຄົນແຊບໆແບບພວກເຮົາ. ດຽວຫຼັງຈາກກິນເຂົ້າແລງແລ້ວກໍຈະແຍກຍ້າຍກັນໄປກັບບ້ານ, ແຕ່ກ່ອນກັບບ້ານກໍຈະຊື້ນ້ຳເຕົ້າຫູ້ກ່ອນກັບຈ້າ. ສາມ ສອງ ໄດ້ແລ້ວຄ່ະ. ຄືແບບວ່າກໍບໍ່ເຄີຍກິນນ້ຳເຕົ້າຫູ້ຮ້ານນີ້ຈັກເທື່ອ, ໂດນໝູ່ປ້າຍຢາກໍອະລອງແດ່ຈັກໜ່ອຍ, ລາຄາດີໆ ແລ້ວເຄື່ອງກໍເປັນຕາແຊບທຸກຄົນ. ປິດຈົບມື້ນີ້ແບບຟິນໆ, ທ້າຍນີ້ກໍຝາກຕິດຕາມບ້ານຟ້າ ບ້ານດຳ ບ້ານແດງຂອງລັດແດ່ເດີ. ບາຍບາຍ.